ສະບາຍດີພີ່ນ້ອງສູ່ຄູ່ສູ່ຄົນ, ສຳລັບມື້ນີ້ລິຕາກໍຈະມາເວົ້າເລື່ອງລືມໂທລະສັບຢູ່ຮ້ານສະດວກຊື້ເນາະ ແລະນີ້ກໍຈະເປັນບໍລິເວນທີ່ຮ້ານສະດວກຊື້ນັ້ນເອງເນາະ. ມີມື້ໜຶ່ງທີ່ລິຕາຍ່າງເລີກຮຽນແລ້ວເນາະ ພາກັນຍ່າງກັບເຮືອນ ແລະຫິວນ້ຳ ເພາະວ່າມື້ນັ້ນອາກາດມັນຮ້ອນເນາະ. ກໍເລີຍພາກັນແວະອັນຮ້ານສະດວກຊື້ຊູເກີເຄອັນນີ້ເນາະ ກໍຄ້າຍໆເຊເວັ່ນບ້ານເຮົານີ້ເນາະ. ກັບລິຕາກໍຍ່າງເຂົ້າໄປຊື້ເປັບຊີມາເນາະ ກໍຈ່າຍເງິນເຂົາ ແຕ່ຕົວເອງໄປລືມໄປວາງໂທລະສັບຢູ່ໜ້າເຄົາເຕີເນາະ. ແຕ່ພະນັກງານຜູ້ໜຶ່ງເປັນຜູ້ຊາຍເນາະ ເພິ່ນກໍຢືນຍິ້ມຢູ່ເນາະ ແຕ່ເພິ່ນກໍບໍ່ທັກເຮົາວ່າເຮົາລືມໂທລະສັບອີ່ຫຍັງປະມານນີ້ເນາະ. ລິຕາກໍຈ່າຍເງິນອີ່ຫຍັງເສັດເປັນທີ່ຮຽບຮ້ອຍ ກໍຢືນຄຸຍກັບໝູ່ ກໍພາກັນຍ່າງອອກມາ. ເມື່ອຮອດເຮືອນແລ້ວເນາະ ລິຕາກໍເພິ່ງຄິດໄດ້ວ່າປະມານເກືອບ 30 ນາທີເນາະ ຍ່າງຮອດເຮືອນ ກໍຄິດໄດ້ວ່າ ເອົ້າ ໂທລະສັບເຈົ້າຂອງໄປໃສ ຫາຢູ່ໃສກໍຫາບໍ່ເຈີເນາະ. ເພິ່ງຄິດໄດ້ວ່າຕ້ອງໃສຕ້ອງລືມຢູ່ຮ້ານສະດວກຊື້ ຫຼື ຮ້ານຊູເກີເຄແນ່ໆເລີຍ ກໍເລີຍປັ່ນຈັກກະຍານລູກຊາຍເນາະ ຫົວຖີບຫົວຕຳມາເອົາໂທລະສັບນຳເຂົານະເນາະ. ແຕ່ໃນໃຈຄິດວ່າພະນັກງານຕ້ອງແກ້ງແນ່ໆເລີຍ ເພາະວ່າກ່ອນທີ່ຈະອອກມາກໍຍັງຢືນຄຸຍກັບໝູ່ຢູ່ເນາະ ແຕ່ເຂົາບໍ່ເອີ້ນວ່າເທີລືມໂທລະສັບອີ່ຫຍັງປະມານນີ້ເນາະ. ລິຕາກໍເລີຍໄປຖາມເຂົາວ່າ ເຫັນໂທລະສັບฉัນບໍ່ ฉัນວາງຢູ່ໜ້າເຄົາເຕີ ອີ່ຫຍັງແບບນີ້ເນາະ. ເພິ່ນກໍເລີຍວ່າ ແມ່ນອັນນີ້ຢູ່ບໍ່? ລິຕາກໍເລີຍວ່າ ເອີໆ ແມ່ນໆໆ ຂອບຄຸນຫຼາຍໆເດີ ฉัນລືມ ฉัນຈຳບໍ່ໄດ້ ອີ່ຫຍັງປະມານນີ້ເນາະ. ກໍຍັງດີທີ່ແບບບໍ່ແມ່ນໄອໂຟນເນາະ ເຂົາກໍເລີຍບໍ່ກ້າເອົາ ເພາະວ່າຂອງເຮົາມັນເປັນໂທລະສັບທີ່ແບບເກົ່າແກ່ ແລະ ໃຊ້ມາຫຼາຍປີນຳເນາະ ເຂົາເລີຍບໍ່ຢາກໄດ້ນັ້ນເອງ ຄິດວ່າແນວນີ້ເນາະ. ກະດີໃຈຫຼາຍທີ່ໄດ້ໂທລະສັບຄືນມາເນາະທຸກຄົນ. ຂາໝູຈານໃຫຍ່ເລີຍທຸກຄົນ ມາກິນນຳກັນເດີພີ່ນ້ອງ. ສະບາຍດີພີ່ນ້ອງສູ່ຄົນເນາະ, ມື້ນີ້ກະມາກິນເຂົ້າກັບເຂົ້າຂາໝູເນາະ, ເຂົ້າຂາໝູມື້ຄືນນີ້ເນາະ. ເອົາຖ້ວຍລອງ ມາກິນກັນເລີຍ. ກິນມື້ຄືນນີ້ຮູ້ສຶກວ່າມັນຈະເຄັມໄປເນາະ ກໍເລີຍເພີ່ມນ້ຳໄປ. ຊິມກ່ອນ. ກິນຮອບນີ້ແຊບຢູ່. ຊິມເລີຍ ກິນເລີຍ ແຊບໆນຳກັນເດີ. ມີຜັກກາດດອງ ຜັກກົນຕຸງເນາະ. ຕອນນີ້ແຊບກວ່າມື້ຄືນນີ້. ຕັ້ງໃຈກິນກ່ອນເນາະ ຫິວ. ອຸ້ຍ ເລີຍຊິຂວ້ຳ. ແຊບໆ. ຄຳໃຫຍ່ໆ. ໂອ້. ອີ່ມແລ້ວເດ້ບັດນີ້. ກິນເຂົ້າກິນນ້ຳເສັດເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍຈະມາຈັດຂອງເຂົ້າຕູ້ເຢັນນັ້ນເອງເນາະ. ຂອງທັງເບິດທີ່ໝວດເຮົາໄດ້ຊື້ມາກໍຈະມີຫຼາຍສິ່ງຫຼາຍຢ່າງເລີຍເນາະທຸກຄົນ. ກໍຈະຈັດລຽງໄປເລື້ອຍໆເນາະ ຈົນກວ່າເຂົາຈະເບິດແພັກຂອງເຂົານັ້ນເອງເນາະ. ມື້ນີ້ກໍໄດ້ມາຫຼາຍຢ່າງເລີຍ ມີທັງແບບມູສເບຍ ມີທັງແບບໂຊດາ ອີ່ຫຍັງແບບນີ້ເນາະ, ມີທັງນົມ ນ້ຳຜົນລະໄມ້ເນາະ. ມູສເບຍກໍຄ້າຍໆເປັບຊີເດີທຸກຄົນ ແຕ່ບ້ານເຮົາບໍ່ຮູ້ວ່າມີຢູ່ບໍ່ເນາະ ຈຳບໍ່ໄດ້ເນາະ. ກະຈັດລຽງແບບນີ້ເລື້ອຍໆ ໄປເລື້ອຍໆ ຈົນກວ່າຈະເສັດເປັນທີ່ຮຽບຮ້ອຍເນາະ. ກະເມື່ອຍເຕີບຢູ່ ງານບ້ານງານເຮືອນນີ້ເນາະ. ບາງຄົນເພິ່ນອາດຈະມອງວ່າມັນສະບາຍໆ ແຕ່ທີ່ຈິງແລ້ວເນາະ ມັນກະມີຫຼາຍຢ່າງ ເຮັດແລ້ວກໍຄືບໍ່ແລ້ວ ຈັດແລ້ວກໍຄືຍັງບໍ່ແລ້ວ ອີ່ຫຍັງປະມານນີ້ເນາະ. ງານບ້ານງານເຮືອນ ອັນນີ້ກໍຈະເປັນເຂົ້າຂອງທັງເບິດທີ່ເຮົາຊື້ມາເນາະ ກໍໄດ້ຫຼາຍຢ່າງເລີຍທີດຽວ. ແລະສຳລັບແຕງໂມເນາະ ລູກໃຫຍ່ໆແບບນີ້ເນາະ ເຂົາກໍຈະຂາຍເປັນລູກເປັນລູກໄປເລີຍເນາະ. ຄັນເປັນເງິນບ້ານເຮົາກໍລູກລະ 300 ກວ່າບາດນະທຸກຄົນ. ແຕງໂມກໍດົນໆຈະໄດ້ກິນເທື່ອໜຶ່ງເນາະ ກໍບໍ່ໄດ້ກິນແບບ ທຸກອາທິດອີ່ຫຍັງປະມານນີ້ເນາະ ເພາະວ່າມັນແພງນຳເນາະ ເພາະວ່າມັນເປັນແບບຂອງນຳເຂົ້າຈາກເມັກຊິໂກ ຈາກສະຫະລັດ. ລູກຊາຍຜູ້ນ້ອຍຈັກເພິ່ນມານັ່ງເວົ້າຫຍັງໃນກ້ອງເນາະ ເວົ້າເລື່ອງເກມໃຫ້ພໍ່ແມ່ພີ່ນ້ອງຟັງເນາະ ລິຕ້າກໍເລີຍແບບຕັດສຽງອອກໄປເນາະ ເພາະວ່າສຽງມັນດັງ ສຽງຄອມ ສຽງພໍ່ຫຼິ້ນອັນຢູຄູເລເລ່ນຳອີ່ຫຍັງປະມານນີ້ເນາະ ມັນດັງ ກໍເລີຍແບບຕັດສຽງອອກດີກວ່າແບບນີ້ເນາະ. ກໍເລີຍເອົາເປັນແບບສຽງພາກເອົາ ສຽງພາກກໍຈະເປັນປະມານນີ້ແຫຼະເນາະທຸກຄົນ ກໍຈະແບບເມື່ອຍໆແດ່ເນາະ ກໍສຽງພາກກໍຈະອ້ອມແອ້ມ ອ້ອມແອ້ມ ບໍ່ສົດຊື່ນ ບໍ່ສົດໃສນັ້ນເອງເນາະ.